ຂ້າພະເຈົ້າກໍໃນນາມພະນັກງານ ຄືສະມາຊິກພັກຜູ້ໜຶ່ງ ມີຄວາມພາກພູມໃຈທີ່ສຸດທີ່ມີໂອກາດໄດ້ເຂົ້າຮ່ວມຟັງປາຖະກະຖາຄົບຮອບ 70 ປີຂອງພັກປະຊາຊົນປະຕິວັດລາວ. ຢູ່ໃນນີ້ເນາະ ຂ້າພະເຈົ້າແມ່ນພູມໃຈທີ່ສຸດໃນການເຂົ້າຮ່ວມຄັ້ງນີ້ ຖືວ່າໄດ້ບົດຮຽນຫຼາຍທີ່ສຸດ ໂດຍສະເພາະພິເສດຜູ້ທີ່ເພິ່ນມາເຜີຍແຜ່ ຫຼືວ່າຜູ້ທີ່ເພິ່ນມາເຊື່ອມຊຶມ 70 ປີຂອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ກໍຄືການເຕີບໃຫຍ່ຂະຫຍາຍຕົວຂອງພັກເຮົາຄົບຮອບ 70 ປີ ຄືທ່ານ ສົມສະຫວາດ ເລັ່ງສະຫວັດເນາະ ເພິ່ນກໍເປັນຜູ້ໜຶ່ງທີ່ວ່າໄດ້ຕິດພັນ ກໍຄືໄດ້ລົງເຄື່ອນໄຫວໃກ້ຊິດຕິດແທດການເຄື່ອນໄຫວ ການປະຕິວັດຂອງພັກເຮົາໃນແຕ່ລະໄລຍະ. ພິເສດກໍແມ່ນເພິ່ນໄດ້ຕິດພັນການໄດ້ຮັບທິດຊີ້ນຳຢ່າງໃກ້ຊິດຈາກປະທານໄກສອນ ພົມວິຫານ. ໃນນັ້ນບົດຮຽນ ຫຼາຍບົດຮຽນທີ່ເພິ່ນໃຫ້ແກ່ພວກເຮົາໃນມື້ນີ້ ຂ້າພະເຈົ້າໃນນາມສະມາຊິກພັກຜູ້ໜຶ່ງ ຖືວ່າມີຄວາມພູມໃຈສຸດທີ່ໄດ້ຮູ້ວ່າການກຳເນີດເກີດຂຶ້ນຂອງພັກປະຊາຊົນປະຕິວັດລາວພວກເຮົາແມ່ນໄດ້ມາ ແມ່ນກຳເນີດມາຈາກໃສ ດ້ວຍເຫື່ອແຮງອັນໃດ ດ້ວຍການແຮງຈູງໃຈຕົວໃດທີ່ເຮັດໃຫ້ພັກພວກເຮົາໄດ້ກຳເນີດເກີດຂຶ້ນມາ. ແລະ ອີກອັນໜຶ່ງສຳຄັນທີ່ສຸດ ເພິ່ນກໍໄດ້ຍົກໃຫ້ເຫັນວ່າ ເຈັດສາເຫດຂອງການຊີ້ນຳນຳພາຂອງພັກ ເພື່ອກ້າວໄປເຖິງການໄຊຊະນະໃນຄັ້ງນີ້ ກໍຄືໄດ້ຊະນະຄັ້ງຕໍ່ໆໄປ ຈົນສາມາດປົດປ່ອຍປະເທດຊາດ ແລະ ກະສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາເນາະ. ອັນນັ້ນກໍແມ່ນບົດບາດການນຳພາຂອງພັກຂອງພວກເຮົາໃນແຕ່ລະໄລຍະ. ແລະ ອີກອັນໜຶ່ງທີ່ສຳຄັນທີ່ສຸດ ຄວາມພູມໃຈຂອງຂ້າພະເຈົ້າໄດ້ຟັງມື້ນີ້ ກໍແມ່ນໄດ້ຮັບຮູ້ວ່າການນຳແຕ່ລະລຸ້ນຂອງພັກເຮົາທີ່ເພິ່ນໄດ້ເສຍສະຫຼະເວລາ ເສຍສະຫຼະສິດຜົນປະໂຫຍດສ່ວນຕົວ ແລ້ວກະທຸກສິ່ງທຸກຢ່າງເພື່ອປະກອບສ່ວນເຂົ້າໃນການຕໍ່ສູ້ກູ້ຊາດ ນຳພາພັກປະຊາຊົນປະຕິວັດລາວທີ່ເປັນພັກຂອງຊົນຊັ້ນກຳມະກອນ ພັກຂອງຊາວຜູ້ອອກແຮງງານ ກໍຄືພັກຂອງປະຊາຊົນລາວບັນດາເຜົ່າ ທີ່ໄດ້ນຳພາເຕົ້າໂຮມຄວາມສາມັກຄີອັນມະຫາສານ ເພື່ອປົດປ່ອຍປະເທດຊາດຂອງພວກເຮົາ. ເຊິ່ງຍາມໃດພັກພວກເຮົາກໍໄດ້ລົງຮາກຖານຕິດພັນກັບປະຊາຊົນ ຖືປະຊາຊົນເປັນກົກ ເຮັດ ແລ້ວກະຍົກສູງຊີວິດການເປັນຢູ່ຂອງປະຊາຊົນຕະຫຼອດມາ ຈຶ່ງສາມາດເຮັດໃຫ້ໄດ້ວ່າພັກຂອງພວກເຮົາກັບປະຊາຊົນຖືວ່າມີຄວາມສາມັກຄີປອງດອງກັນ ຈຶ່ງຄ່ອຍສາມາດປົດປ່ອຍປະເທດຊາດຂອງພວກເຮົາໄດ້ ແລະ ເຫັນໄດ້ວ່າພັກປະຊາຊົນປະຕິວັດລາວຂອງພວກເຮົາ ກໍຄືໃນ 70 ປີໄລຍະຜ່ານມາ ແມ່ນເພິ່ນໄດ້ສາມາດນຳພາປະຊາຊົນລາວຂອງພວກເຮົາໄດ້ຢູ່ດີກິນດີ ແລະ ເຮັດໃຫ້ພະນັກງານສະມາຊິກພັກຂອງພວກເຮົາໄດ້ກຳໄດ້ບົດບາດຂອງພັກໃນການນຳພາ ຈົນຮອດ 70 ປີມານີ້. ໄລຍະ 70 ປີຂອງພັກຂອງພວກເຮົານີ້ ກໍແມ່ນການນຳພາທີ່ອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາປະຊາຊົນລາວ ກໍຄືນຳພາສະມາຊິກພັກຂອງພວກເຮົາ ສາມາດເຮັດໃຫ້ປະເທດຊາດຂອງເຮົາມີການປັບປຸງປ່ຽນແປງຕາມແຕ່ລະໄລຍະເນາະ ກະໄດ້ປັບປຸງປ່ຽນແປງກ່ຽວກັບເລື່ອງບັນດາຫຼັກການຕ່າງໆ ແລະກະບັນດາຍົກສູງຄວາມເຂັ້ມແຂງໃຫ້ແກ່ພະນັກງານສະມາຊິກພັກຂອງພວກເຮົາ ໄດ້ສາມາດປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາປະເທດຊາດ, ສາມາດປະຕິບັດໜ້າທີ່ການເມືອງຂອງຕົນເອງໄດ້ສຳເລັດຜົນຈົນຮອດປັດຈຸບັນນີ້. ຂໍຂອບໃຈ.